ແສງລາວມາຂ່າວທຸກຄົນຄັບ ສາວລາວຖືກຫວຍ 12 ລ້ານບາດ ແບ່ງໃຫ້ນາຍຈ້າງທີ່ຕິດຕຽງ 2 ລ້ານບາດ ຊຶ່ງທັງຄູ່ເກີດວັນເດືອນປີຕົງກັນໝົດເລີຍນະຄັບ ອາຍຸເທົ່າກັນ ກໍເລີຍເຊື່ອວ່າ ເນີ້ຍ ມັນຄືໂຊກຊະຕາທີ່ພາມາໄດ້ຮູ້ຈັກກັບນາຍຈ້າງຄົນນີ້ຄັບ. ທຸກຄົນຄັບ ລ່າສຸດນະຮະ ທາງດ້ານພີ່ນາງນະຄັບ ອາຍຸ 47 ປີ ເປັນສາວຊາວລາວຄັບ ທຳງານຢູ່ໃນປະເທດໄທເນີ້ຍ ມາໄດ້ປະມານສັກ 20 ປີລະ ແຕ່ວ່າເພິ່ງຈະມາດູແລນາຍຈ້າງ ຊຶ່ງກໍເປັນຜູ້ປ່ວຍຕິດຕຽງ ຊື່ວ່າຄຸນດາວນະຄັບ. ກໍທັງຄູ່ເນີ້ຍກໍມີການດູແລກັນມານະຮະ ສັກໄລຍະໜຶ່ງ ທີ່ຜ່ານມາເນີ້ຍ ພີ່ນາງເນີ້ຍກໍເຄີຍບອກນະ ບອກວ່າຖ້າຫາກວ່າໜູຖືກຫວຍລາງວັນທີ 1 ນະ ດຽວຈະເອົາເງິນນະແບ່ງໃຫ້ກັບນາຍຈ້າງ 2 ລ້ານບາດຄັບ. ປາກົດວ່າວັນທີ 1 ພຶສຈິກາຍົນ 2568 ຕາມຈິງເນີ້ຍກໍຈະໄປຫາເລກ 079 097 ອະໄລແບບນີ້ ຊຶ່ງຕາມຈິງກໍຄືໄປເຖິງທີ່ຮ້ານລະ ປາກົດວ່າໄມ່ມີເລກນະທຸກຄົນຄັບ ກໍເລີຍເອົາເລກເນີ້ຍນະຮະ 345898 ເນີ້ຍເອົາມາ ປາກົດວ່າຖືກລາງວັນທີ 1 ຈິງໆ ທຸກຄົນຄັບ. ຊຶ່ງກ່ອນໜ້ານັ້ນກໍຄືໄປລ້າງສານພະພູມຂອງບ້ານຂອງນາຍຈ້າງ ແລ້ວກໍບອກວ່າ ອະທິຖານວ່າ ໜູຕ້ອງການໃຊ້ເງິນຈິງໆ ນະ ຈະເອົາໄປປົດໜີ້ປົດສິນ ຖືກລາງວັນທີ 1 ທຸກຄົນຄັບ ກໍເລີຍເອົາເງິນເນີ້ຍແບ່ງນາຍຈ້າງ 2 ລ້ານບາດ. ພີ່ນາງບອກວ່ານາຍຈ້າງຂອງຕົວເອງກໍຄືຄຸນດາວເນີ້ຍ ຊຶ່ງເປັນຜູ້ປ່ວຍຕິດຕຽງ ເກີດວັນເດືອນປີທຸກຢ່າງຕົງກັນໝົດເລີຍຄັບ ກໍເລີຍເຊື່ອວ່າມາຢູ່ກັບນາຍຈ້າງຄົນນີ້ເນີ້ຍ ກໍເພາະວ່າໂຊກຊະຕານຳພາສູງສົ່ງມາເຈີກັນທຸກຄົນຄັບ. ແລ້ວກໍບອກວ່າຂອບຄຸນນາຍຈ້າງທີ່ເປັນນາຍຈ້າງທີ່ດີມາກໆ ເນີ້ຍທຸກຄົນຄັບ ຄົນຈະຖືກອະ. ໂອ້ໂຫ ສາວລາວຖືກລາງວັນທີ 1 12 ລ້ານບາດ ແບ່ງໃຫ້ນາຍຈ້າງຜູ້ປ່ວຍຕິດຕຽງອີກ 2 ລ້ານບາດ. ວ້າວ ດວງເພິ່ນເຮັງ ດວງເພິ່ນດີອີ່ຫຼີເນາະທຸກຄົນ. ສະບາຍດີ ສະຫວັດດີຄ່ະທຸກຄົນ ພົບກັບນ້ອງມິມີອີກແລ້ວ. ມື້ນີ້ກໍນ້ອງມິມີກໍຊິມາທຳຄລິບເນາະ ກະພີ່ໆກໍຄືຊິເຫັນແຫຼະເນາະທຸກຄົນ ກໍເປັນຂ່າວດັງເລີຍແຫຼະເນາະທຸກຄົນ ທີ່ສາວລາວຖືກລາງວັນທີ 1 ເນາະ ຢູ່ໃນປະເທດໄທເນາະທຸກຄົນ ຖືກລອດເຕີຣີລາງວັນທີ 1 12 ລ້ານບາດເລີຍເນາະ. ກະເພິ່ນຖືກໃນວັນທີ 1 ເນາະ ທີ 1 ວັນເສົາ ວັນທີ 1 ເດືອນພຶສຈິກາຍົນ 68 ນະທຸກຄົນ. ໂອ້ໂຫ ເປັນຕ້ອນຮັບເດືອນໃໝ່ເລີຍເນາະທຸກຄົນ. ວ້າວ ດີໃຈນຳເພິ່ນເນາະທຸກຄົນ. ນ້ອງມິມີກໍເພິ່ງມີເວລາທຳມື້ນີ້ເນາະທຸກຄົນ ວັນທີ 4 ວັນອັງຄານເນາະ ເພາະວ່ານ້ອງມິມີກໍມີເວລາອອກໄປຖ່າຍຄລິບ ກໍເລີຍອອກໄປຖ່າຍຄລິບໃຫ້ພີ່ໆ FC ໄດ້ເບິ່ງໄດ້ຊົມກັນແຫຼະທຸກຄົນ. ມື້ນີ້ກໍເລີຍໄດ້ມີເວລາມາທຳໃຫ້ພີ່ໆ FC ແລ້ວຢາກມາເຜີຍແຜ່ ແລ້ວກໍຢາກມາສະແດງຄວາມຍິນດີນຳເພິ່ນເນາະ ທີ່ເພິ່ນດວງດີດວງເຮັງເນາະທຸກຄົນ. ກະດີໃຈເນາະ ສຸດຍອດອີ່ຫຼີເນາະທຸກຄົນ. ດວງເຮັງ ເພື່ອຊິຖືກນີ້ບໍ່ແມ່ນງ່າຍໆເດ້ທຸກຄົນ. ເພື່ອຊິຖືກຫວຍສອງໂຕທ້າຍນີ້ກໍຍາກແລ້ວ ອັນນີ້ລາງວັນທີ 1 ທຸກຄົນ. ໂອ້ໂຫ 12 ລ້ານບາດ ແລ້ວແບ່ງໃຫ້ນາຍຈ້າງອີກ 2 ລ້ານບາດ. ໂອ້ໂຫ ກ່ອນເພິ່ນຊື້ລອດເຕີຣີມາເນາະ ເພິ່ນກໍໄດ້ເວົ້າກັບນາຍຈ້າງວ່າ ຖ້າຖືກລາງວັນທີ 1 ເພິ່ນຊິແບ່ງໃຫ້ນາຍຈ້າງ 2 ລ້ານບາດເນາະ. ເພິ່ນກໍໄດ້ທຳຕາມທີ່ເພິ່ນສັນຍາກັນໄວ້ເນາະທຸກຄົນ. ແລ້ວເພິ່ນກໍໄດ້ຂໍກັບເມືອບ້ານໄປໃຊ້ຈ່າຍ ເພິ່ນມີໜີ້ສິນອີກເນາະທາງບ້ານເນາະ. ແລ້ວເພິ່ນກໍຊິໄດ້ລົງມາທຳງານກັບນາຍຈ້າງອີກເນາະທຸກຄົນ. ຄວາມຄິດຂອງນ້ອງມິມີຄືຊິແບບວ່າເພິ່ນໃຫ້ນາຍຈ້າງ 2 ລ້ານນະທຸກຄົນ. ຕອນເພິ່ນລຳບາກເນາະ ຕອນເພິ່ນບໍ່ມີ ເພິ່ນໜ້າຊິແບບຂໍຢືມກ່ອນ ຂໍເບີກກ່ອນກັບນາຍຈ້າງເນາະທຸກຄົນ. ແບບວ່ານາຍຈ້າງເພິ່ນກໍດີນຳເຮົາເນາະ ເຮົາກໍດີນຳເພິ່ນ ເພິ່ນກໍໃຫ້ຢືມ ແບບມາ ຄືແບບວ່າເຮົາເດືອດຮ້ອນອີ່ຫຍັງນະທຸກຄົນ ຕ້ອງການເງິນຫັ້ນນະ ນາຍຈ້າງເພິ່ນກໍຊິໃຫ້ເຮົາກ່ອນຫັ້ນນະ. ຄວາມຄິດຂອງນ້ອງມິມີເນາະ. ແລ້ວເພິ່ນກໍເລີຍເອົາເງິນ 2 ລ້ານບາດນີ້ໃຫ້ເນາະທຸກຄົນ. ຄວາມດີ ຄວາມອັນທີ່ເພິ່ນດີຕໍ່ກັນຫັ້ນແຫຼະເນາະທຸກຄົນ ທາງນາຍຈ້າງກັບລູກນ້ອງຫັ້ນແຫຼະເນາະ. ນາຍຈ້າງເພິ່ນກໍຜູ້ປ່ວຍຕິດຕຽງເນາະທຸກຄົນ ເພິ່ນກໍໜ້າຊິມີບຸນສົມພົງສົມພັນຕໍ່ກັນຫັ້ນແຫຼະເນາະທຸກຄົນ ຈຶ່ງໄດ້ມາຢູ່ນຳກັນເນາະ ຈຶ່ງໄດ້ມາທຳງານເປັນເຈົ້ານາຍກັບລູກນ້ອງເນາະ. ກໍດີໃຈເນາະທຸກຄົນ ສຸດເຮັງເລີຍ. ປ້າ 12 ລ້ານພຸ້ນທຸກຄົນເອີຍ. ຖ້າເປັນນ້ອງມິມີນະ ຄືຊິແບບ ເວົ້າຍັງບໍ່ຖືກ ຕື່ນເຕັ້ນ ແລະຊິສັ່ນໄປເລີຍແຫຼະທຸກຄົນເອີຍ. ກໍຄວາມຄິດຂອງເພິ່ນທີ່ວ່າ ເມືອໃຊ້ໜີ້ສິນແລ້ວທາງບ້ານອີ່ຫຍັງເບິດ ແລ້ວເພິ່ນກໍ ລົງມາທຳງານກັບນາຍຈ້າງອີກຄືເກົ່າ. ກະຄວາມຄິດເພິ່ນກະດີກະແມ່ນແຫຼະທຸກຄົນ ຖ້າເປັນນ້ອງມີມີກະຄືຊິມາທຳງານຄືເກົ່າ. ຖ້າເຮົາມີເງິນແລ້ວ ເຮົາກໍຕ້ອງໄປຊື້ໄອ້ສິ່ງທີ່ເຮົາຢາກໄດ້ແມ່ນບໍ່ທຸກຄົນ? ຢາກໄດ້ສິ່ງທີ່ເຮົາຄວນຊື້ໄວ້ເກັບໄວ້ຫັ້ນນະທຸກຄົນ. ແລ້ວເຮົາກໍລົງມາທຳງານອີກຄືເກົ່າເນາະ ເພາະວ່າເງິນນະທຸກຄົນ ມັນຫາຍາກເນາະ ແລ້ວເງິນກໍມັນບໍ່ແມ່ນ ມັນບໍ່ມີເຈົ້າຂອງນະທຸກຄົນ. ຖ້າເຮົາຊິຢູ່ບ້ານ ຄືເຮົາໄດ້ເງິນ 12 ລ້ານນີ້ ເຮົາຢູ່ບ້ານນີ້ ໃຊ້ຈ່າຍແຕ່ລະມື້ແຕ່ລະມື້ ບໍ່ມີລາຍເຂົ້າ ມີແຕ່ລາຍອອກ ມັນບໍ່ເຫຼືອເດ້ທຸກຄົນ ມັນບໍ່ເຫຼືອເນາະ. ຖ້າເຮົາບໍ່ຫາໃຊ້ ເຮົາກໍຕ້ອງຫາເກັບໄວ້ ຕອນເຮົາມີແຮງເນາະ ຕອນເຮົາຍັງແຂງແຮງເນາະທຸກຄົນ ເຮົາກໍຕ້ອງຫາເກັບໄວ້ ເພື່ອຍາມເຮົາເຮັດບໍ່ໄດ້ ເຮົາທຳງານບໍ່ໄດ້ນະທຸກຄົນ. ຕອນເຮົາໄດ້ນີ້ຄືແບບເຮົາຖືກລາງວັນໃຫຍ່ໆນີ້ເນາະ ເຮົາກໍໄປຊື້ຂອງທີ່ເຮົາຢາກໄດ້ ໃຫ້ພໍ່ໃຫ້ແມ່ຫຍັງນີ້ທຸກຄົນ ໄດ້ທຸກຢ່າງ. ເອົ້າ ແລ້ວເຮົາກໍລົງມາທຳງານອີກຄືເກົ່າເນາະ ເພື່ອຊິໄດ້ເງິນເກັບເປັນກ້ອນອີກເນາະທຸກຄົນ. ກໍຄວາມຄິດເພິ່ນກໍດີເນາະ ເພິ່ນກໍຍັງມາຫານາຍຈ້າງອີກເນາະທຸກຄົນ ຍັງບໍ່ລືມບຸນຄຸນຕໍ່ກັນເນາະ. ແຕ່ຊາດທີ່ແລ້ວຊິຄືແບບ ໜ້າຊິເປັນແມ່ເປັນລູກກັນບໍ່ຈັກທຸກຄົນ ແລ້ວມາຊາດນີ້ແລ້ວກໍມາເປັນລູກນ້ອງນາຍຈ້າງກັນເນາະ. ໜ້າຕາເພິ່ນກໍຄືກັນ ຄ້າຍໆກັນຢູ່ເດ້ທຸກຄົນ ແລ້ວວັນເກີດເດືອນປີເກີດກໍເປັນຕົງກັນເລີຍທຸກຄົນ ມື້ດຽວເດືອນດຽວກັນອີກ. ໂອ້ ແຕ່ເພິ່ນທຳງານຢູ່ບາງນ້ຳປ່ຽວ ສະເຊີງເຊົາ ປະເທດໄທແຫຼະເນາະທຸກຄົນ. ໂອ້ ເຮັງອີ່ຫຼີເນາະທຸກຄົນ ເພື່ອຊິຖືກນີ້ມັນບໍ່ໄດ້ແມ່ນງ່າຍໆເດ້ທຸກຄົນ ສອງໂຕທ້າຍນີ້ກໍຍາກແລ້ວ. ເພື່ອຊິຖືກລອດເຕີຣີໃບໜຶ່ງເນາະ ນ້ອງມີມີກໍຊື້ຢູ່ທຸກຄົນ ກໍຊື້ຢູ່ບາງງວດ ບາງງວດກໍຊື້ໃບໜຶ່ງສອງໃບ ເພື່ອໄດ້ລຸ້ນ ເພື່ອວ່າມີໂຊກແບບສາວລາວເພິ່ນ ຄືເອື້ອຍເພິ່ນນີ້ເນາະ. ລາງວັນທີໜຶ່ງ ໂອ້ 6 ລ້ານບາດ 12 ລ້ານບາດນີ້ກະ ໂອ້ ບໍ່ຈັກແນວເຮັດແລ້ວ ຕື່ນເຕັ້ນແລ້ວເນາະທຸກຄົນ ນອນບໍ່ຫຼັບພຸ້ນແຫຼະ. ໂອ້ ດີໃຈເນາະ ດີໃຈນຳເພິ່ນທີ່ເພິ່ນມີດວງເຮັງ ແລ້ວກະມີບຸນຫຼາຍເນາະທຸກຄົນ ຄືຊິບຸນຫຼາຍແຫຼະເນາະທຸກຄົນ ເຖິງຖືກລາງວັນທີໜຶ່ງເນາະ. ໂອ້ ເຫັນແລ້ວກະດີໃຈ ອອນຊອນ ອອນຊອນເພິ່ນເນາະ ຄວາມ ເພິ່ນມີບຸນວາດສະໜາເນາະທຸກຄົນ ມີບຸນວາດສະໜາໄດ້ເງິນລ້ານ ໄດ້ຈັບເງິນລ້ານເນາະ. ນ້ອງມີມີຍັງບໍ່ເຄີຍໄດ້ຈັບເງິນແສນເລີຍທຸກຄົນ. ໂອ້ໂຫ ອັນນີ້ເງິນລ້ານເລີຍນະທຸກຄົນ. ວ້າວ ເອີຍ ເຫັນແລ້ວກໍດີໃຈນຳເພິ່ນເນາະທຸກຄົນເນາະ. ແລ້ວນ້ອງມີມີກໍຂໍຂອບຄຸນ ແລະ ຂໍອະນຸຍາດເອົາຄລິບທີ່ນ້ອງມີມີມາເຜີຍແຜ່ມາໃຫ້ທຸກຄົນໄດ້ເບິ່ງໄດ້ຊົມເດີ ຈາກຊ່ອງຕົ້ນສະບັບ ຈາກຄລິບຕົ້ນສະບັບນະຄະທຸກຄົນ. ຖ້າຜິດພາດກໍຂໍໂທດຂໍອະໄພນຳຫຼາຍໆເດີ. ສຳລັບຄລິບວິດີໂອນີ້ ນ້ອງມີກໍຊິຂໍຈົບພຽງເທົ່ານີ້ເດີທຸກຄົນ. ເຈີກັນຄລິບໜ້າ ຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມໃຫ້ນ້ອງມີມີແດ່ເດີ. ສຳລັບຄລິບນີ້ ສະບາຍດີ ສະຫວັດດີຄ່ະ.